ດີເພື່ອນໆ ຈາກກາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າເຈົ້າ 112 ໜ່ວຍເດີເຈົ້າເດີ. ໂຕນີ້ລັກສະນະຂອງໂຄງສ້າງໄມ້ອັດໜາ 15 ມິນເຈົ້າເນາະ, ແລ້ວກໍມີແຜ່ນກັນຄວາມຮ້ອນຕິດໃຫ້ 5 ມິນເຈົ້າເນາະ. ໄມ້ອັດນີ້ເປັນໄມ້ອັດກັນນ້ຳເດີເຈົ້າເດີ, ແຜ່ນກັນຄວາມຮ້ອນຮັກສາອຸນຫະພູມ ແລະ ຄວາມຊຸ່ມຂອງຕູ້ຟັກໄຂ່ເຈົ້າເນາະ, ເຮັດໃຫ້ຕູ້ຟັກໄຂ່ສະຖຽນຂຶ້ນ. ນອກຈາກນັ້ນກໍຍັງຊ່ວຍຮັກສາເນື້ອໄມ້ເດີເຈົ້າເດີ. ການທີ່ໃຊ້ໄມ້ອັດພຽວໆ ກໍບໍ່ຕ່າງຫຍັງກັບເຮົາອອກໄປແດດອອກໄປຝົນໂດຍບໍ່ກາງຮົ່ມເຈົ້າເນາະ. ຖາມວ່າມັນໄດ້ບໍ່? ມັນກໍອອກໄດ້ເຈົ້າເນາະ, ແຕ່ວ່າມັນກໍປຽກເຊັ່ນດຽວກັນເຈົ້າເນາະ. ໂຕນີ້ເຮົາບໍ່ໃສ່ແຜ່ນກັນຄວາມຮ້ອນໄດ້ບໍ່? ມັນກໍໄດ້ເຈົ້າເນາະ, ແຕ່ວ່າຄວາມຮ້ອນກັບຄວາມຊຸ່ມມັນຈະກະທົບກັບເນື້ອໄມ້ໂດຍຕົງເຈົ້າເນາະ, ເຮັດໃຫ້ມັນຊຸດໂຊມໄດ້ງ່າຍເນາະ. ຮັກສາອຸນຫະພູມກໍບໍ່ທໍ່ກັບແຜ່ນກັນຄວາມຮ້ອນເຈົ້າ, ມັນຈະສະທ້ອນໄດ້ດີກວ່າເຈົ້າເນາະ. ມາເວົ້າເຖິງເລື່ອງຂອງໂຄງສ້າງເຈົ້າເດີ. ຕໍ່ມາແມ່ນເລື່ອງຂອງອັນນັ້ນ ໂຄງປີກໄຂ່ເຈົ້າເນາະ, ເປັນໂລເດີເຈົ້າເດີ, ທັງເສົາກໍເປັນໂລ ຖາດປີກໄຂ່ກໍເປັນໂລ, ເຮົາບໍ່ໄດ້ໃສ່ເຫຼັກເຈົ້າ. ຖ້າປ່ຽນເປັນເຫຼັກລາຄາກໍຈະຫຼຸດລົງ. ພັດລົມເປັນພັດລົມຈີນເຈົ້າເນາະ, ພັດລົມອັນນັ້ນແບບຈີນ ມີອັນນັ້ນຫົວພົ່ນແບບຈຸ່ມໃສ່ຖາດນ້ຳເຈົ້າເນາະ, ລາຄາກໍຈະຖືກລົງເຈົ້າເນາະ. ຖາມວ່າເຮັດເປັນຕູ້ແບບເກຣດ A ໄດ້ບໍ່? ກໍໄດ້ເດີເຈົ້າເດີ, ແຕ່ອາດຈະບໍ່ຄຸ້ມຄ່າເງິນປານໃດເຈົ້າເນາະ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເຮົາ, ປະຣີວິວໄວ້ໃນໂພສເດີເຈົ້າເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ.